ຕຳຕອນເດິກເນາະ ຕຳຕອນເດິກ ກໍຈະປະມານນີ້ແຫຼະ ປຸງຢູ່ວ່າຊິ ແຕ່ສາວສີມັກກິນແຕ່ຫົວມັນນີ້ນະ. ນີ້ຄືຟ້າເລີຍນະ ມັນຄ່ຳ ມັນເດິກເລີຍ. ດີນັ້ນແຫຼະ ແຊບ ມັກເລີຍ. ສະບາຍດີພໍ່ແມ່ອ້າຍນ້ອງເບິດທຸກຄົນເດີ ມາພົບກັບສາວສີອີກແລ້ວ ເຊັ່ນເກົ່າເຊັ່ນເຄີຍ ສາວສີໄຊປະທອງ. ສະບາຍດີຕອນແລງໆອີກແລ້ວທຸກຄົນເອີຍ. ພໍດີສີຫາກະມາແຕ່ຫາເນາະທຸກຄົນເນາະ ກະມາຫາອັນກິນ ອັນຢູ່ອັນກິນຄືເກົ່າເນາະທຸກຄົນ. ມື້ນີ້ສີຊິກິນຕຳ ຕຳນັ້ນກະຄືຕຳເທົ້າໄກ່ ຫຼືວ່າຕຳຕີນໄກ່ ແລ້ວກະໃສ່ກຸ້ງນຳທຸກຄົນ ແລ້ວກະມີບາງທີກະຊິໃສ່ເສັ້ນເຂົ້າປຽກນຳ ແລ້ວກະບາງທີກະກໍລະນີນຳ. ມາທຸກຄົນ ມາເຮັດນຳກັນເລີຍເນາະ. ຕອນນີ້ເປັນເວລາຢູ່ 7 ໂມງເຄິ່ງແລ້ວທຸກຄົນ 7 ໂມງເຄິ່ງກະທຸ່ມເຄິ່ງແລ້ວ ກະຖືວ່າເດິກເຕີບແລ້ວທຸກຄົນ. ເຮົານັ້ນ ອັນນີ້ຄືອາຫານແລງສາວສີເດີທຸກຄົນເດີ ແລ້ວກະຊິມີທອດໄຂ່ນຳເນາະທຸກຄົນເນາະ. ອາຫານແລງສາວສີກະຈະປະມານນີ້ທຸກຄົນ. ມື້ນີ້ຮູ້ສຶກຢາກກິນຕຳເນາະທຸກຄົນເນາະ. ໄປ ໄປເລີ່ມເຮັດກັນເລີຍ. ຕອນນີ້ກະຄືດັງໄຟຄ້າງໝໍ້ເປັນທີ່ຮຽບຮ້ອຍທຸກຄົນ. ດຽວສີຈະໄປເອົາຜັກວ່າ ໃບຂີ້ຫູດເນາະ ໃບຂີ້ຫູດກັບຫົວສີໄຄ ເພາະວ່າເອົາມາດັບຄາວຕີນໄກ່ທຸກຄົນ. ຕອນນີ້ກະຄືມືດຄ່ຳແລ້ວ ກຳແກ້ວເດີ ໄປໆໆ ມືດແລ້ວທຸກຄົນ. ເຮືອນສາວສີກະຈະປະມານນີ້ ທີ່ຈະມາເອົາບ່ອນນີ້ແຫຼະທຸກຄົນ. ມັນອາດຈະມືດແດ່ເນາະ. ເອົາແລ້ວນະ ມືດແທ້ໆທຸກຄົນ ແຕ່ວ່າໄມ່ເປັນໄລເນາະ. ເອົາດຳສອງສາມອັນກະໄດ້ ເພາະມັນແບບມັນດັບຄາວ. ເຮືອນສາວສີກະຈະມືດປະມານນີ້ແຫຼະທຸກຄົນ ແຕ່ລະມື້ ແລງໆມາກະຄືແບບງຽບກິບເລີຍໄດ໋ ງຽບກິບ. ວ້າຍ ນີ້ໄດ້ແລ້ວທຸກຄົນ ເອົາໄປລ້າງ ແລ້ວກະເອົາໄປໃສ່ໝໍ້ກັນ. ຕອນນີ້ຄືຕີນນະທຸກຄົນ ຕີນໄກ່ຫາສີຊື້ຕັ້ງແຕ່ມື້ຊືນເນາະ ມື້ຊືນ ເພາະວ່າຊິມາຕຳ ແຕ່ວ່າຍັງບໍ່ມີເວລາໄດ້ຕຳເລີຍ. ປາດເລີຍນະ ທຸກຄົນ ຫາສີໄຄສາວສີ ເປັນຈັ່ງໃດ ງາມຢູ່ບໍ່? ໄມ່ເປັນໄລເນາະ ເຮົາເອົາໃສ່ຕົ້ມພໍໃຫ້ຕີນໄກ່ມັນສຸກຫັ້ນນະ ແບບບໍ່ໃຫ້ມັນຄາວເນາະ. ແຕ່ນາສີກະຊິມາຫັນທຸກຄົນ ນ້ອຍໆໜຶ່ງໄດ໋ ປົກກະຕິຊິໃສ່ຫຼາຍກວ່ານີ້ໃຫ້ມັນຫອມ ໃຫ້ມັນບໍ່ຄາວ ແຕ່ສ່ຳນີ້ກະໄດ້ລະ. ນີ້ ອ້າວ ອຸ້ຍ ມື້ນີ້ຝົນຕົກທຸກຄົນເອີຍ ພາຍຸເຂົ້າມື້ນີ້ ຕອນ 1 ໂມງ ຕອນ 1 ໂມງມື້ນີ້ແຫຼະ ພາຍຸເຂົ້າ ຕອນນັ້ນສີກະຢູ່ຮ້ານເນາະ ສີຄິດວ່າ ໂອ້ຍ ມັນຊິມາແຮງຂະໜາດເລີຍ ແຕ່ວ່າດຽວນີ້ກະຄຶ້ມໆຢູ່ແລ້ວ ຄື ເອະ ຄືມັນຊິຕົກອີກນີ້ທຸກຄົນເອີຍ. ຕາຍແລ້ວ ພາຍຸມາ ໄປ ເອົາໄປໃສ່ໝໍ້ທຸກຄົນ ດຽວສີຈະມາເອົາເລັບຕີນໄກ່ມັນອອກເນາະ. ໄປ ໂອ້ ຟົດຄັກເລີຍທຸກຄົນເອີຍ ເອົາໃສ່ເລີຍນີ້. ຈາກນັ້ນກະເອົາເກືອໃສ່ເນາະ ເພື່ອເຮົາຊິຕົ້ມຕີນໄກ່. ມາທຸກຄົນ ມາ ມາ ດຽວສີຈະອັນຕີນໄກ່ເນາະ. ຕີນໄກ່ຫາສີຊື້ເຄິ່ງໂລ ແຕ່ວ່າສີຊິເອົາສ່ຳນີ້ເນາະທຸກຄົນເນາະ ສອງ ສີ່ ຫ້າ ປະມານຫ້າຕີນນີ້ແຫຼະ ເພາະວ່າສ່ວນຫຼາຍຕຳແຕ່ລະເທື່ອຫາສີກິນຜູ້ດຽວ. ສີຊື້ເຄິ່ງໂລ ແຕ່ວ່າສີເອົາຫ້າ ກະພໍ ເອົາເລັບມັນອອກ. ນີ້ ເອົາເລັບມັນອອກທຸກຄົນ ເລັບຂາວມັນ. ຕອນນີ້ຄືຟ້າເລີຍນະ ມັນຄ່ຳ ມັນເດິກເລີຍ. ຊິທອດໄຂ່ນຳ ສອງມື້ແລ້ວທຸກຄົນເອີຍ ກິນເຂົ້າຄ່ຳເນາະ. ບໍ່ແມ່ນກິນເຂົ້າຄ່ຳ ກິນເຂົ້າເດິກເລີຍແຫຼະ. ຊິເອົາກໍລະນີໃສ່ແລ້ວທຸກຄົນ ເອົາກໍລະນີໃສ່ໝໍ້ເນາະ. ຕຳເທົ້າໄກ່ ຕະກີ້ວ່າຊິບໍ່ປາດແລ້ວ ແບບແຫ້ງເລີຍນະ ແຕ່ວ່າເວລາເຮົາຕຳມັນຊິບໍ່ເຂົ້າເນື້ອເຂົ້າໜັງນະ ກະເລີຍຊິອັນນັ້ນປາດ. ໄປເຮືອນ ໄປອັນຫາເອື້ອຍເນາະທຸກຄົນເນາະ ຕອນຊິໄປໄທໄປຫາເອື້ອຍ ພໍດີອັນເພິ່ນເຮັດຍຳອັນນັ້ນໃຫ້ກິນ ຍຳເລັບມືນາງຫະທຸກຄົນ ແຊບເດ້ເນາະ ແບບມັນເປັນຕີນໄກ່ຄືດຽວ ແຕ່ວ່າມັນຊິບໍ່ມີກະດູກ ແຊບຄັກອີ່ຫຼີ ສີລະຢາກລະເບິ່ງ ຢູ່ບ້ານສີກະມີໄດ໋ຄົນເອົາມາໄດ໋ ແຕ່ວ່າສ່ວນຫຼາຍແມ່ນເຂົາບໍ່ໄດ້ສູ່ເອົາມານະ ເພາະວ່າຢູ່ອັນນີ້ເຂົາບໍ່ອັນນັ້ນ ຍັງບໍ່ທັນໄດ້ອັນກິນປານໃດນະ ສ່ວນຫຼາຍເຂົາຊິກິນແບບເປັນຕີນນີ້ຫຼາຍກວ່າ ຕີນໄກ່ແບບນີ້ເລີຍ ເຂົານິຍົມກິນທອດເປັນຕີນນະ ແຕ່ຖ້າເລັບມືນາງແຫຼະ ບາງທີກະອາດມັນຈະແພງແດ່ຫັ້ນນະ ກະເລີຍບໍ່ໄດ້ສູ່ເອົາມາຂາຍໃຜປານໃດ ແລ້ວກະຢູ່ແຖວບ້ານສີກະບໍ່ໄດ້ສູ່ນິຍົມກິນ ແຕ່ຖ້າກິນແລ້ວກະຕິດໃຈທຸກຄົນ ຍຳເອື້ອຍຍຳໃຫ້ກິນເນາະ ແຊບໆ ແບບບໍ່ຖ້າຍຳຊັ້ນກະດັກກະດໍ ມັນຊິກຸບໆໆເລີຍ. ຕອນນີ້ຄືຄ່ຳແລ້ວທຸກຄົນ ຄ່ຳມືດຕື່ນຕາແລ້ວ ຕົ້ມກະປະມານ 20-30 ນາທີ ພໍດີມັນອັນຄັກໆເນາະ ຖ້າວ່າແບບມັກເປື່ອຍໆກະຕົ້ມດົນໆ ທຸກຄົນເອີຍ. ຕອນນີ້ຄືຫິວເຂົ້າແລ້ວ. ຮຽບຮ້ອຍແລ້ວທຸກຄົນ ສີຈະລ້າງກ່ອນເນາະ ລ້າງແລ້ວກະເລີຍເອົາໄປຕົ້ມເລີຍ ແລ້ວກະສີຈະມາອັນ ເອົາມາປຸງເນາະ ມີປຸງຢູ່ເດ້. ທຸກຄົນ ຕີນໄກ່ໄດ້ແລ້ວ ດຽວສີຈະເອົາໄປຕົ້ມກ່ອນເດີ ແລ້ວເຮົາມາຈັດການກຸງຕໍ່ ໄປແລ້ວ ບາຍບາຍ ແປັບໜຶ່ງ ສີວ່າຊິບໍ່ນັ່ງຕັ້ງແລ້ວທຸກຄົນ ແຕ່ວ່າບໍ່ໄຫວ ເພາະວ່າແກະກຸງເພື່ອມາກິນ ສີແລ້ວ. ບັນຍາກາດຍາມແລງທຸກຄົນ ອາກາດເຢັນໆ ເດີ ເດີ ກູຊິລືມອັນໃຫ້ເບິ່ງເລີຍເນາະ ນີ້ທຸກຄົນ ກຸ້ງເຄິ່ງໂລໄດ໋ ຊິຊື້ໄດ໋ ເດ້ ເຄິ່ງໂລທຸກຄົນ ເຄິ່ງໂລກະ ຖ້າເປັນເງິນກີບກະ 80 ກີບ ນີ້ ເງິນບາດປະມານ 110 ບາດນີ້ແຫຼະ ກຸ້ງ ປະມານ 110 ບາດເນາະ ຖ້າເປັນເງິນບາດເນາະ 110 ບາດ ຫຼື 120 ບາດນີ້ແຫຼະ 80,000 ກີບເນາະ ນີ້ ດຽວສີຈະ ສີຊື້ຕັ້ງແຕ່ມື້ວານ ມື້ວານມື້ຊືນນີ້ແຫຼະ ສີຊື້ ແຕ່ວ່າຍັງບໍ່ທັນໄດ້ເຮັດກິນ ນີ້ທຸກຄົນ ກະຈະປະມານນີ້ແຫຼະ ກຸ້ງຢູ່ວ່າຊິ ເຂົາເອີ້ນວ່າກຸ້ງຂາວເດ້ ແມ່ນລະບະ ມາ ດຽວສີຈະອັນນັ້ນກ່ອນ ສາວສີມັກຕັດໜວດມັນທຸກຄົນເອີຍ ເວລາເຮົາກິນມັນຈັ່ງສະບາຍເນາະ ແຕ່ສາວສີມັກກິນແຕ່ຫົວມັນນີ້ແຫຼະ ຫົວມັນມັກ ຜ່າຫຼັງໄປເລີຍ. ບັນຍາກາດຍາມແລງ ຮູ້ສຶກວ່າເຢັນໆ ທຸກຄົນເອີຍ ເຢັນໆ ເນາະ ເພາະວ່າຝົນມັນຕົກແລ້ວ ສີວ່າມື້ອື່ນນີ້ໜ້າຈະແຮງເຢັນ ມື້ນີ້ຫາມີລົມແລ້ວເດີທຸກຄົນ ມີລົມແບບ ກະແຮງເຕີບແຫຼະ ມື້ນີ້ຫາແຮງເຕີບ ຕອນທີ່ສີຈະໄປຮ້ານຫາປະມານ 9 ໂມງ 10 ໂມງນີ້ແຫຼະ 10 ໂມງ ປະມານ 10 ໂມງ ພໍດີສີກິນເຂົ້າແລ້ວ ແລ້ວກຳລັງຊິໄປ ກຳລັງຊິໄປພາດລົມ ລົມແບບລົມມັນຕອງໃບໄມ້ນີ້ນະທຸກຄົນ ມັນຕອງຕົ້ນອັນໄມ້ນີ້ ປ້ອ ພິລຶກອີ່ຫຼີຊິເວົ້າ ປີນີ້ເລີ່ມໜາວແລ້ວ ໜາວແລ້ວກະກ່ຽວເຂົ້ານຳນະທຸກຄົນ ໂອ້ຍ ຄັກໄດ໋ ແຕ່ອາກາດໜາວນີ້ກ່ຽວເຂົ້ານີ້ຄັກ ເອົາຂີ້ມັນອອກກ່ອນທຸກຄົນ. ຕຳໃສ່ຜັກຫົວປີເດ້ ຢ່າງແຊບ ດຽວຊິໄປເອົາໃນຜັກຫົວປີ. ກຸ້ງກະບໍ່ຢາກອັນນັ້ນປານໃດລະ ເພາະວ່າຊິຊື້ໄດ້ 2 ມື້ເນາະ ມື້ຊືນພຸ້ນ ວ່າຊິເຮັດກິນ ວ່າຊິເຮັດກິນ ມັນ ມັນບໍ່ໄດ້ເຮັດນີ້ແຫຼະ ກໍເລີຍມາຈັດການມື້ນີ້ຊະ. ສຽງໝາກໍເຫົ່າໆ ທຸກຄົນ. ຫຼາຍເຕີບລະ ເບິ່ງເດີ ຊິໄດ້ຈັກໂຕເດີ ດຽວຊິຈະນັບເດີທຸກຄົນເດີ. ຕອນນີ້ຄືແບບຢາກກິນເຂົ້າແຮງ ສາວສີຫະເປັນຄົນທີ່ວ່າກິນງ່າຍທຸກຄົນເອີຍ ກິນຫຍັງກໍໄດ້. ຖ້າແບບກິນຕຳ ສົມມຸດວ່າກິນຕຳກັບເຂົ້າໄດ້ບໍ່? ໄດ້ ຊິກິນຕະຫຼອດ. ກິນຕຳແທນເຂົ້າຫັ້ນນະ ຈະຕ້ອງແບບກິນເຂົ້ານຳຫັ້ນນະ. ມື້ນັ້ນເດ້ເນາະ ສີໄລຟ໌ສົດຫັ້ນນະທຸກຄົນ ໄລຟ໌ສົດຫຼາຍໆອັນ ກິນຕຳໝີ່ມື້ນະ ກິນຕຳໝີ່ກັບໄຂ່ ແຊບເດ້. ແຕ່ວ່າມື້ນີ້ຊິຕຳຕີນເນາະ ຕຳຕີນໃສ່ກຸ້ງ ແລ້ວກະທອດໄຂ່. ຕະກີ້ລາວວ່າຊິເຮັດອັນນັ້ນ ເຮັດຕຳແຕງກັບທອດໄຂ່ວ່າ ແຕ່ພັດພໍດີຊິເຫັນອັນນີ້ຢູ່ໃນຕູ້ ລືມ ເລີຍຊິມາເຮັດກິນ. ເສຍດາຍແຕ່ບໍ່ມີຜັກເນາະທຸກຄົນເນາະ ໃສ່ຜັກບົ້ງບໍ່ ຫຼືຜັກອັນ ຜັກກາດຂາວກໍແຊບ ຕຳຜັກກະຫຼ່ຳ ແຕ່ວ່າມື້ນີ້ໄມ່ມີຜັກເລີຍ ມີແຕ່ເອົາຜັກຫອມເປມາໃສ່ ຫົວມັນກໍຢາກຂາດແຫຼະ. ສຽງໝາເຫົ່າທຸກຄົນ ໝາເຫົ່າໝາຫອນ ຍາມນີ້ຫາໝາເຫົ່າໝາຫອນຫຼາຍໆ. ແກະຕໍ່ໄປທຸກຄົນ ໄດ້ແລ້ວອີກໂຕດຽວ ຈົນທັນທີນີ້. ໂອເຄທຸກຄົນ ດຽວຊິຈະລ້າງເນາະ ລ້າງແລ້ວກະຈາກນັ້ນເຮົາກະໄປລວກ. ໄປທຸກຄົນ ມາເລີ່ມໃໝ່ກັນເລີຍ. ຕອນນີ້ຄືເລີ່ມເດິກແລ້ວ ໄປ ຫິວເຂົ້າແລ້ວແມ່. ນ້ຳກໍຊິເບິດໄປ. ນອນ ແລ້ວນີ້ກໍຄືຕີນຂອງເຮົາເນາະ ຕີນໄກ່ຂອງເຮົາ. ເດ້ ສີຕົງກັບກໍລະນີໄດ໋. ດຽວສີຈະໃສ່ອັນນັ້ນອີກເດ້ທຸກຄົນເດີ ເຂົ້າປຽກເນາະ ເສັ້ນເຂົ້າປຽກ ແລ້ວກະເອົາກຸ້ງມາລວກໃສ່. ວ້າວ ນີ້ທຸກຄົນ ເລີ່ມແລ້ວ ໃກ້ແລ້ວ ໃກ້ແລ້ວ ອີກຈັກໜ້ອຍ ອີກຈັກໜ້ອຍ ອົດເອົາ. ທຸກຄົນ ເພື່ອບໍ່ໃຫ້ເປັນການເສຍເວລາຂອງເຮົາເນາະ ເຮົາມາຕຳອັນນັ້ນຖ້າ ຕຳແຈ່ວມັນຖ້າເນາະທຸກຄົນເນາະ ຕຳແຈ່ວໃສ່ຕຳເຮົາ. ມາ ສິ່ງທີ່ຂາດບໍ່ໄດ້ກໍຄືຫົວກະທຽມທຸກຄົນເອີຍ ສຸດຍອດເລີຍນະ ສາວສີ. ຖ້າຂາດຫົວກະທຽມນີ້ບໍ່ໄດ້ ແຕ່ລະມື້ຕ້ອງກິນຫົວກະທຽມ. ຈັກເປັນຫຍັງມັກ ມັກກິນຫົວກະທຽມ. ຕອນນີ້ກໍຄືເດິກແລ້ວ ເດິກແລ້ວ ກະທຽມກໍບໍ່ຕ້ອງແກະເນາະ ເອົາກິນ ກິນຕົວນີ້ເລີຍ. ປະມານສາມໜ່ວຍ ຈາກນັ້ນກໍໃສ່ໝາກເຜັດທຸກຄົນ. ອັນນີ້ເປັນໝາກເຜັດນ້ອຍເນາະ ໝາກເຜັດອັນນັ້ນ ທຸກຄົນ ໜຶ່ງ ສອງ ສີ່ ຫົກ ແປດ 10 12 ໝາກ ເອົາລົງໄປ ໃສ່ໜ້ອຍ ໃສ່ໜ້ອຍ ໃສ່ຫຼາຍແຮງແຊບ. ນີ້ ໃສ່ໜ້ອຍໜຶ່ງກ່ອນ ກິນຫຼາຍກະ ນ້ຳຕານ ຕຳແບບແຊບໆເລີຍມື້ນີ້ ເພາະ າແບບບໍ່ໄດ້ກິນມາດົນ ຕຳເລີຍທຸກຄົນ ວັນນີ້. ຕັ້ງແຕ່ສາວສີຕຳດຽວນີ້ຫະ ກໍຄືບໍ່ໄດ້ໃສ່ໝາກເລັ່ນເລີຍທຸກຄົນເອີຍ. ຕຳແຕ່ລະເທື່ອດຽວນີ້ຄືບໍ່ໄດ້ໃສ່ໝາກເລັ່ນເລີຍ ມີແຕ່ໃສ່ໝາກນາວເນາະ. ຖ້າແບບມີກໍດີເດ້ທຸກຄົນເອີຍ ມີກໍດີ ດີນັ້ນແຫຼະ ແຊບໝາກເລັ່ນ. ອັນນີ້ຫະ ສີບໍ່ມີເນາະ ໄມ່ມີກໍເລີຍ ຕຳທີ່ໄມ່ມີ. ນີ້ທຸກຄົນ ຈາກນັ້ນເຮົາກໍມາໃສ່ປາແດກ ໃສ່ລົງໄປເລີຍ. ຕົວນີ້ເບິດແລ້ວ ເອົາມາຕົວໃໝ່ ແມ່ບຸນລ້ຳກໍຊິຂາດບໍ່ໄດ້ເລີຍ ໂຄສະນາເຂົ້າເດີ ໃສ່ລົງໄປເລີຍ. ອໍ ລະ ຄືບໍ່ຕ້ອງເອົາຕົວຊິໃສ່ ກໍຄືນ້ຳມັນນະມັນທຸກຄົນ ນ້ຳຫຍວກໆມັນເນາະ ໜ້າຕາມັນ. ໄປທຸກຄົນ ເຮົາມາລວກກັນເລີຍທຸກຄົນ. ຕອນນີ້ຕີນຂອງເຮົາໜ້າຈະໄດ້ແລ້ວເນາະ ກັບກໍລະນີເນາະ. ດຽວສີຈະໃສ່ເຂົ້າປຽກທຸກຄົນ ໃສ່ເຂົ້າປຽກລົງໄປ. ຕົ້ມແບບນັ້ນເລີຍນະ ບໍ່ໄດ້ ເປັນເສັ້ນເລີຍເນາະ. ໃສ່ລົງໄປເລີຍ ຈະບໍ່ໄດ້ໃສ່ຫຼາຍປານໃດທຸກຄົນ ໃສ່ໜ້ອຍໜຶ່ງເນາະ ພໍດີແບບອັນນັ້ນ. ໂອ້ ມຶງສະສິ ທຸກຄົນ ຈາກນັ້ນກໍເອົາກຸ້ງລົງໄປເລີຍ ດຽວສີຈະລວກເລີຍໄດ໋ ລວກກຸ້ງໄປເລີຍ ຈະໄດ້ແຊບໆ. ສີລືມເລີຍເນາະ ຢ່າແຫຼະ ບໍ່ເປັນຫຍັງ. ລວກເລີຍ ແປັບໜຶ່ງແລ້ວຂຶ້ນເລີຍທຸກຄົນ. ເລີຍ ໜ້າຈະສຸກແລ້ວ. ກຸ້ງຖ້າສຸກຫຼາຍມັນບໍ່ແຊບທຸກຄົນ ແຕ່ວ່າມັນໜ້າຈະສຸກຫຼາຍແລ້ວນະ. ໂອ້ ເຍອະແຍະອີ່ຫຼີ. ໂອເຄ ທຸກຄົນ ໜ້າຈະໄດ້ລະ ຊິຈະປຸງແລ້ວ. Yes sir. ກຸ້ງກັບອັນເຮົາເນາະ ຊິຕັກຂຶ້ນໄປ. ໂອ້ ໂຄດຫຼາຍເລີຍທຸກຄົນ ເຮັດໄດ້ຈັ່ງເຕັມເລີຍ ມີຮອດອັນ ຄົນຊິຄັກ ໄປທຸກຄົນເອີຍ ມີຮອດອັນໃບມະກູດ ໂຕນີ້ຄັກເລີຍ. ໂອ້ ເຍອະແຍະ. ໝົດແລ້ວທຸກຄົນ ໝົດແລ້ວ. ໄປ ເຮົາມາຕຳກັນ. ໂອ້ ທຸກຄົນເອີຍ ຊິເບິດບໍ່? ບໍ່ເບິດຈະກິນ ແຮງຢາກປານນີ້ ຫິວເຂົ້າມາກເລີຍຕອນນີ້. ໝາກນາວທຸກຄົນ ຊິຍັງບໍ່ໄດ້ໃສ່ໝາກນາວເນາະ ໃສ່ປະມານສອງໜ່ວຍ ບໍ່ຕ້ອງໃສ່ຫຼາຍ ເພາະວ່າບໍ່ມັກສົ້ມ ໄມ່ມັກສົ້ມປານເລີ. ນີ້ ຂາດໄມ່ໄດ້ ຜັກຫອມເປ ເຮືອນສາວສີເຕັມຢູ່ ສາວສີກິນ ສາວສີກິນຜັກຫອມເປ. ຍວກເລີຍທຸກຄົນ ນີ້ ໝົດລົງໄປເລີຍ ໄປເລີຍ. ໂອ້ ມັນຈະແມ່ນຢູ່ບໍ່ນີ້ເນາະ ມັນຈະແມ່ນຢູ່ບໍ່? ໂອ້ ໂອ້ ທຸກຄົນເອີຍ ເປັນຫຍັງ? ເດີເນາະ. ເອີຍ ມາເດີ ມາກິນນຳກັນເດີ ມາກິນນຳສາວສີເດີ ຕຳຕອນເດິກເນາະ ຕຳຕອນເດິກ ຕຳຕອນແລງ. ໂອ້ຍ ເປັນຕາແຊບ ຕີນໄກ່ ກຸ້ງ ຫຍວກໆ ເນາະທຸກຄົນ. ຕຳເຂົ້າປຽກນຳ ຫົວກຸ້ງກະຫຼຸດອອກເບິດເລີຍ. ມາເດີທຸກຄົນເດີ ມາກິນນຳກັນເດີ. ເບິ່ງ ດຽວຊິຈະຕັກກ່ອນນີ້ ທຸກຄົນ ເນັ້ນໆ ເລີຍ. ດຽວຊິຈະຖອກໂຈະແລ້ວເດີ ທຸກຄົນ. ກິນຍາມແລງເນາະ ໂຄດແຊບເລີຍ. ພໍແລ້ວ ຫຼາຍກໍຫຼາຍ ປ້ອ ທຸກຄົນ ໂຄດແຊບເລີຍທຸກຄົນ. ທຸກຄົນ ໄປ ທຸກຄົນ ມາເດີ ມາກິນຕຳນຳກັນເດີ ຕຳຍາມແລງເນາະ. ດຽວສີກະຊິໄດ້ຂໍໂຕໄປກິນຕຳກ່ອນເດີທຸກຄົນເດີ. ຄລິບນີ້ສີກະຊິໄດ້ຈົບຄລິບໄວ້ພຽງເທົ່ານີ້ລະເດີ. ຢ່າລືມກົດໄລ ກົດແຊ ກົດຕິດຕາມເປັນກຳລັງໃຈໃຫ້ສາວສີແດ່ເດີທຸກຄົນ. ເຈີກັນໃໝ່ໃນຄລິບໜ້າ ມາເດີທຸກຄົນ ມາກິນເຂົ້ານຳກັນ. ອັນນີ້ຄືເຂົ້າແລງສາວສີ. ເອົາເລີຍທຸກຄົນ ໄມ່ໄຫວແລ້ວ. ນີ້ກໍຄືໜ້າຕາຕຳສາວສີ ເປັນໃດທຸກຄົນ ໜ້າກິນຢູ່ບໍ່ທຸກຄົນ? ມາເດີ ມາກິນເຂົ້ານຳກັນເດີ. ອັນນີ້ກໍຄືເຂົ້າແລງສາວສີທຸກຄົນເດີ ແລ້ວກໍມີທອດໄຂ່ນຳເນາະທຸກຄົນເນາະ. ແຊບໆ ເລີຍ ຍົວໆ ຈ້າ. ມາເດີ ມາເດີ.